ເດີ ໂຕນີ້ໂຕນ້ອຍໆໜຶ່ງ ອະນຸຍາດລົບກວນ ສວຍງາມ. ພຸ້ນ ຮ້ອຍແລ້ວ ຫຼືວ່າຍັງບໍ່ທັນໄດ້ລັອກ. ນີ້ແຫຼະຂອງ ໄປໂລະພູໂລະປ່າກັບມາກໍມາແຕ່ງກິນ ແບບນີ້ແຫຼະ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ກັບມາແລ້ວ ຕອນນີ້ເຮົາຊິເຂົ້າພູເຂົ້າປ່າ ຫາກິນຍາມກາງຄືນກັນເດີທຸກຄົນເດີ. ນີ້ຄືສາຍນ້ຳ ມານອນບ້ານສວນ ກໍເລີຍວ່າຊິຖ່າຍ ຊິເຂົ້າພູເຂົ້າປ່າ ຫາຂອງປ່າຍາມກາງຄືນກັນເດີ. ນີ້ບັນຍາກາດຍາມກາງຄືນກໍປະມານນີ້ ໜ້າໜາວນີ້ ໂອ້ ຄ່ອນຂ້າງງຽບ. ໂອເຄທຸກຄົນ ດຽວວັນນີ້ເຮົາຊິໄປຫາຂອງກິນກ່ອນ ຫາຂອງກິນ. ດຽວລຸ້ນນຳກັນວ່າເຮົາຊິໄດ້ມາຫຍັງແດ່. ທຸກຄົນ ເຫັນບໍ່? ສວຍງາມ ໂຄດສວຍງາມເລີຍ. ນີ້ຄືນົກກິນປາເດີ ມັນຈະໂດດລົງ ໄລຍະທາງຂອງມັນເນາະ ຄືເວລາເຫັນປາຢູ່ໃກ້ໆ ໄລຍະທາງເຖິງຊິໄກສ່ຳໃດ ມັນກໍຈະໂດດລົງໄປໃນນ້ຳເລີຍ. ໂຕນີ້ຄືນົກກິນປາເນາະ ແຕ່ວ່ານົກແທ້ໆແມ່ນນົກກະເດັນເບາະ ນົກແມ່ນຫຍັງ ລືມຊື່ມັນລະ. ສີສັນສວຍງາມ ມັນຈະມີຫຼາຍຊະນິດຫຼາຍສາຍພັນເດີ. ໂຕນີ້ໂຕນ້ອຍໆໜຶ່ງ ອະນຸຍາດລົບກວນ ສວຍງາມ. ນີ້ຄືຄວາມງົດງາມຂອງທຳມະຊາດເດີ ເຫັນບໍ່? ຍາມກາງຄືນເຮົາອອກໄປຫາ ແບບວ່າອອກຫາກາງຄືນເນາະ ມັນຈະເຫັນ ແບບວ່າງ່າຍໆ ເພາະວ່າມັນຈະເອົາປີກ ມັນຈະນອນຢູ່ໃຕ້ປີກນະ ເອົາປີກນີ້ຄຸມຫົວມັນແລ້ວຊິນອນເນາະ. ນີ້ປະມານນີ້ເດີທຸກຄົນເດີ. ໂອເຄ ໂອເຄ ອະນຸຍາດລົບກວນມາໜ້ອຍໜຶ່ງ. ນີ້ຄືຄວາມງົດງາມຂອງທຳມະຊາດຍາມກາງຄືນເດີ. ຜູ້ໃດຢາກເລາະປ່າ ຜູ້ໃດມັກທຳມະຊາດແບບນີ້ກໍແນະນຳເນາະ ໃຫ້ເລາະປ່າກາງຄືນ. ໂອເຄ ປ່ອຍກ່ອນ. ເອົາ ບິນ. ເອີ ມັນບໍ່ບິນເດ້. ເອີ ບິນລະ. ລົບກວນມັນ. ໂອເຄ ມັນມາກິນໜອງປາເຮົານີ້ແຫຼະ. ຄືເວລາເຂົ້າປ່ານະ ຂ້ອຍຈະມັກເດີນທາງຕາມນ້ຳນະ. ນີ້ໆ ມັນຈະມີປາແບບນີ້ ດຽວຊິໃຫ້ເບິ່ງ. ໂອ້ຍ ມັນເລີ່ມໜີລະ. ນີ້ໆ ມັນໜີແລ້ວນີ້ ບໍ່ເຫັນຕິ ມັນໄດ້ກິນປານຳຫັ້ນນະ. ນີ້ໆ ມັນກຳລັງມາ ເຫັນບໍ່ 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 ປາລາຍເສືອ ລຽບຮ້ອຍ. ໂອ້ ບໍ່ຕາຍ ຖືກແລ້ວ ຖືກແລ້ວ ຖືກແລ້ວ. ເອີຍ ນີ້ມັນໄດ້ກິນປາແບບນີ້ ເຫັນບໍ່ ປາລາຍເສືອ. ເອີຍ ປາກັ້ງ ປາກັ້ງມັນພຸ້ນ ພຸ້ນ ມັນເຂົ້າໄປໃນລະ ພຸ້ນ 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 ເຂົ້າໄປລະ ລຽບຮ້ອຍ. ມັນໄດ້ກິນປານຳຫັ້ນນະ ເວລາເຂົ້າປ່າແລ້ວກໍເດີນຕາມນ້ຳເນາະ ໄດ້ກິນປາ ໄດ້ກິນປູ. ເພາະວ່າປານ້ຳແມ່ມັນຈະສະອາດ ແລ້ວກໍມັນຈະແຊບ ມັນມັນໄວ້ ປານ້ຳຫ້ວຍ. ມື້ນີ້ມານອນສວນແລ້ວກະມາເນາະ ມາຫາກິນໄປພ້ອມເລີຍ. ນ້ຳໃສໆ ເຢັນໆ ເພາະວ່າໜ້າໜາວແລ້ວພີ່ນ້ອງ ໜ້າໜາວ. ໜ້າໜາວແບບນີ້ມັນຈະມີຜົນລະໄມ້ຊະນິດໜຶ່ງທີ່ອອກຕາມເຄືອຂອງມັນນະ ບໍ່ເປັນຕົ້ນເນາະ ໂຕເຫຼືອງໆ ແລ້ວກໍສົ້ມໆ ຫັ້ນນະ ໂຕອີ່ເຫັນມັກມາກິນ. ຊ່ວງນີ້ຕຸ້ຍໆ ແລ້ວວ່າເລາະເບິ່ງ ຕົວຊິໄດ້ເຫັນຕົວ. ໂອ້ ບໍ່ໄດ້ເລາະພູເລາະປ່າໄປແມ່ນນານແລ້ວພີ່ນ້ອງເອີຍເນາະ. ປີນີ້ນ້ຳຖ້ວມ ນ້ຳແຮງ ແລ້ວກະສາຍນ້ຳແຕ່ລະສາຍມັນປ່ຽນໄປໝົດ ບໍ່ຄືເກົ່າແລ້ວ. ຈາກຫ້ວຍນ້ອຍໆ ກໍຊິກາຍເປັນຫ້ວຍກວ້າງໆ. ແມງຜີເສື້ອ ຕາມັນຮຸ່ງດີສຸດ. ເອົາລະ ແມງຜີເສື້ອ ຈິລວດ ຈິລວດເນາະ ພາສາລາວເອີ້ນຈິລວດ. ບໍ່ແນ່ໃຈວ່າມັນເປັນຕາຫຍັງເນາະ ເຫັນຕາຮຸ່ງໆ ໄວ້ ແຕ່ບໍ່ຮູ້ວ່າເບິ່ງຊິເຫັນບໍ່. ເຫັນແລ້ວ ເຫັນແລ້ວ ເຫັນແລ້ວ. ໂອ້ ໂຕກະລອກບິນ ກະລອກບິນ. ເຫັນບໍ່ ເຫັນ ກະລອກບິນທຸກຄົນ ແຕ່ວ່າບໍ່ເຫັນດີ ເຫັນແຕ່ຕາມັນ ເຫັນບໍ່? ນີ້ໆ ໂອ້ ສູງໂພດ. ມັນຢູ່ສູງໆ ມັນຈະອອກຫາກິນຍາມກາງຄືນພວກນີ້ນະ. ໂອ້ ໜ້າໜາວຊິໄດ້ເຫັນປູນີ້ຍາກເດີ້ພີ່ນ້ອງເດີ້ ເພາະວ່າໜ້າໜາວນີ້ຈະເປັນຊ່ວງທີ່ມັນລອກຄາບນະ ລອກຄາບແລ້ວມັນຊິເຮັດຮູເລິກໆ ແລ້ວກໍອັດຮູໄວ້ ຈົນກວ່າວ່າອ່ອງຂອງມັນເນາະແຂງໆ ແລ້ວຈຶ່ງອອກມາ ເພາະວ່າເວລາລອກຄາບມັນຈະອ່ອນໆ ໄວ້ເດ້ ຢ້ານສັດຕູມັນຊິໄປທຳລາຍເນາະ ກໍເລີຍວ່າເຮັດຮູເລິກໆ ແລ້ວກໍອັດໄວ້ ເອົາດິນໜຽວອັດໄວ້ເດ້ກູ. ແຕ່ວ່າໂຕນີ້ໜ້າຈະລອກຄາບລຽບຮ້ອຍແລ້ວ ຫຼືວ່າຍັງບໍ່ທັນໄດ້ລອກ. ນີ້ແຫຼະຂອງດີ ເດີນຕາມສາຍນ້ຳ ແລ້ວກໍເຫັນປານ້ອຍຢູ່ຫັ້ນໂຕໜຶ່ງ. ທຸກຄົນເຫັນຫຍັງບໍ່? ນັ້ນຄືງູຂຽວເດີ ງູຂຽວ ງູຂຽວຫາງໄມ້. ມັນຈະນອນຕາມຕົ້ນໄມ້ແບບນີ້ແຫຼະ ແຕ່ວ່າໜ້າໜາວແບບນີ້ບໍ່ຄ່ອຍມີປານໃດ. ໜ້າຝົນນີ້ມັນຈະຢູ່ນອນຕາມໆເນາະ ອັນຕະລາຍ. ບໍ່ເຫັນຫົວມັນ ມັນໂຄ້ງ. ໂອ້ ສວຍງາມ. ນີ້ຄືຄວາມງົດງາມຂອງທຳມະຊາດຍາມກາງຄືນເດີພີ່ນ້ອງເດີ. ມັນຄ່ອນຂ້າງຢູ່ສູງ ແຕ່ວ່າເຮົາຊູມມາ. ພຸ້ນ. ໂອເຄ ໂອເຄ ປະມານນີ້ທຸກຄົນເອີຍ. ເຮົາຊິເລາະໄປເລື້ອຍໆ. ຕົ້ນໄມ້ຄ່ອນຂ້າງສູງ ເພາະວ່າເຮົາຢູ່ຕາມລຳທານນະ. ລຳທານມັນຈະລຶກເຂົ້າໄປ ແລ້ວກໍຕົ້ນໄມ້ສູງໆ. ຕອນນີ້ເຮົາກໍກັບມາຮອດບ້ານສວນແລ້ວພີ່ນ້ອງ ຊິຄົວກິນກ່ອນ. ມານີ້ຕາກ້ອງ ອາຢາ ນີ້ເຮົາຊິຄົວປາກິນ. ນ້ຳມັນຢູ່ໃສ? ນ້ຳມັນ. ຄົວປາກິນກ່ອນເດີ ໜ້າໜາວ ຜິງໄຟນີ້ໂຄດຄັກເລີຍ. ນີ້ ປະມານນີ້ທຸກຄົນ ເຫັນບໍ່? ອັນນີ້ບໍ່ແມ່ນປາຄໍເດີ ນີ້ຈະເປັນປາກັ້ງເດີ. ໂອ້ ທອດເລີຍ ທອດເລີຍ. ປາແບບວ່າປານ້ຳຫ້ວຍມັນຈະແຊບເລີຍ. ໂອ້ ສຸກແລ້ວ ສຸກແລ້ວ. ຊູ ມີປູ ມີປູ ມີປາ ມີຜັກຫອມປົນກັນ ນີ້ ຈະໄດ້ອາຫານຈານເດັດແບບນີ້ ຂອງປ່າ ຂອງທຳມະຊາດ ມັນຈະອະລ່ອຍເດີພີ່ນ້ອງເດີ. ຫອມ ຫອມຈິງໆດ້ວຍ ຫອມຈິງໆດ້ວຍ. ກັບອັນໝາກຫວ້ານີ້ ໂອ້ ຄິດຮອດບັນຍາກາດແບບນີ້ເລີຍ ບໍ່ໄດ້ມາສຳຜັດດົນລະ. ປີນີ້ເສຍເວລາໄປກັບ ໂອ້ ມາຍຸມາຍະຫຼາຍລະ ເຮົາຊິກັບມາຢູ່ນີ້. ນີ້ອາຫານຈານເດັດຂອງເຮົາ ແລ້ວກໍໝາກອັນນີ້ເດີ ໝາກອັນນີ້ນີ້ ໝາກຫວ້າ ຫຼືວ່າໝາກເດື່ອຫັ້ນແຫຼະ ໝາກເດື່ອໃຫຍ່ຫັ້ນນະ ຕຳແຈ່ວກັບເຂົ້າແຊ່ອາຂ່າ ກິນອະລ່ອຍເດີ. ໄປເລາະພູເລາະປ່າກັບມາກໍມາແຕ່ງກິນແບບນີ້ແຫຼະ. ໂອເຄ ໂອເຄ ກິນເຂົ້າກັນພີ່ນ້ອງເອີຍ. ກິນເຂົ້າອີ່ມແລ້ວຈຶ່ງໄປອາບ ໜາວ.